ຊິໄປລຽນຄິວຕໍ່ຄິວຊື້ນ້ຳມັນໃນປ້ຳແບບນີ້ໄປຕະຫຼອດ. ແລ້ວກະບອກວ່າ ຖ້າຫາກພົບເຫັນຄົນທີ່ຂາຍໄສ້ຕຸກ ສາມາດໂທເບີສາຍດ່ວນໄດ້, ໂທໄປບໍ່ຕິດຈັກເທື່ອ, ຕົວະປະຊາຊົນເນາະ. ແລ້ວອັນວ່າຊິຈັບຄົນທີ່ເຂົາຂາຍໄສ້ຕຸກຂາຍນະ, ຈັບເຈົ້າຂອງປ້ຳນັ້ນກ່ອນເນາະ, ຈັບເຈົ້າຂອງປ້ຳນັ້ນກ່ອນ, ເຈົ້າຂອງປ້ຳນີ້ແຫຼະໂຕດີເນາະ ທີ່ຂາຍໃຫ້ຄົນພວກນີ້ເອົາມາຂາຍຕໍ່ນະ. ຖ້າເຈົ້າຂອງປ້ຳບໍ່ຂາຍ, ເຈົ້າຂອງບໍລິສັດ, ເຈົ້າຂອງໂຮງງານອີ່ຫຍັງກໍບໍ່ສາມາດທີ່ຈະຊື້ໄດ້ ຖ້າເຈົ້າຂອງປ້ຳບໍ່ຂາຍເນາະ. ແລະ ອີກຢ່າງໜຶ່ງກໍຄືການປະກາດຂຶ້ນລາຄານ້ຳມັນລາຍວັນເນາະ. ເອົ້າ ປະກາດຂຶ້ນນ້ຳມັນ, ຄົນມັນກໍຕື່ນຕົກໃຈແຫຼະເນາະ, ກໍພາກັນໄປເຕີມນ້ຳມັນໄວ້, ໄປກັກຕຸນນ້ຳມັນໄວ້, ນ້ຳມັນຊິຂຶ້ນເດ. ໂດຍສະເພາະໂຮງຈັກໂຮງງານ, ເຈົ້າຂອງບໍລິສັດອີ່ຫຍັງຕ່າງໆເນາະ, ເຂົາກໍຊິກັກຕຸນໄວ້ແຫຼະເນາະ. ເຂົາກໍຢ້ານບໍ່ມີນ້ຳມັນ, ຢ້ານຂາດທຶນ, ຂາດລາຍໄດ້ຂອງເຂົາ. ບັນຫານີ້ມັນຄືການແກ້ໄຂບັນຫາທີ່ຜິດພາດຂອງລັດຖະບານຢ່າງຮຸນແຮງເລີຍເນາະ. ກົດໝາຍມີແຕ່ບໍ່ໃຊ້. ເວົ້າເລື່ອງ ມາເບິ່ງລາຄານ້ຳມັນໃນອາຊຽນເນາະ, ປະເທດລາວນີ້ຍັງສູ້ກຳປູຊາບໍ່ໄດ້ເນາະ, ຄ່າຄອງຊີບສູ້ກຳປູຊາບໍ່ໄດ້. ປານນັ້ນຢາກປົກປ້ອງລັດຖະບານທີ່ໂກງກິນຊາດບ້ານເມືອງ. ຄົນທີ່ປົກປ້ອງລັດຖະບານທີ່ໂກງກິນຊາດບ້ານເມືອງຄືຊິດີໃຈເນາະ ທີ່ເຫັນຄ່າຄອງຊີບຂອງລາວນີ້ສູງເກືອບເທົ່າສິງກະໂປເນາະ. ສິງກະໂປເຂົາເສດຖະກິດເຂົາດີເນາະ, ລາຍໄດ້ເຂົາສົມດຸນກັບລາຍຈ່າຍ, ມັນບໍ່ໄດ້ມີບັນຫາເນາະ, ເຖິງຈະລິດ 58,000 ກີບຕໍ່ລິດ, ແຕ່ລາວເຮົາ 36,900 ກີບຕໍ່ລິດ. ອັນນີ້ເປັນລາຄາໜ້າປ້ຳເດ້ນີ້ເນາະ. ແຕ່ຖາມວ່າໃນປ້ຳຫັ້ນມີຂາຍບໍ່? ສ່ວນຫຼາຍແມ່ນປິດເນາະ, ບໍ່ມີຂາຍ. ອັນຄົນທີ່ຂາຍຄືຂາຍໃສ່ຕຸກ, ຕຸກລະແສນສອງແສນ. ມັກແຮງເນາະ, ຄືຊິມັກແຮງ ອັນລາຄາ ຄ່າຄອງຊີບອີ່ຫຍັງຕ່າງໆມັນສູງນີ້. ມາເບິ່ງລາຄານ້ຳມັນໃນອາຊຽນເນາະ, ທີ່ຈັດການອັນຊານສະຫຼາດຂອງລັດຖະບານລາວ ມາເຖິງຈຸດທີ່ວ່າຕ້ອງຂາຍປີ້ 5,000 ກີບ ເຖິງຈະຊື້ນ້ຳມັນໄດ້ທຸກຄົນ. ມັນບໍ່ມີປະເທດໃດເຮັດໄດ້ທຸກຄົນ, ມີແຕ່ປະເທດລາວເຫັນທີ່ປະເທດລາວປະເທດດຽວເລື່ອງແບບນີ້. ຄົນລາວນຳກັນກໍເອົາປຽບກັນ, ເອົາປຽບກັນເຂົ້າໄປ, ກົດຂີ່ຂູດຮີດກັນເຂົ້າໄປເນາະ. ກົດໝາຍມີ ລັດຖະບານເປັນຫຍັງຄືບໍ່ໃຊ້ເນາະ? ກົດໝາຍມີບໍ່ໃຊ້, ປ່ອຍປະລະເລີຍ. ຜົນກະທົບມັນຕົກຢູ່ໃສ? ຕົກຢູ່ທີ່ປະຊາຊົນນີ້. ນີ້ຈັກໜ້ອຍນີ້ນະ ເຂົ້າຂອງອີ່ຫຍັງກໍຊິແພງຂຶ້ນ ແພງຂຶ້ນນີ້ເນາະ, ຊິຢູ່ຊິກິນກັນຈັ່ງໃດ? ແລະ ອັນພວກທີ່ອອກມາປົກປ້ອງລັດຖະບານໂກງຊາດ, ລັດຖະບານຂາຍຊາດນັ້ນ, ສູຄືຊິດີໃຈແຮງເນາະ, ມັກແຮງທີ່ເຫັນສະພາບບ້ານເມືອງເປັນຈັ່ງຊີ້. ເບິ່ງເດີ ມື້ນີ້ບໍ່ມີນ້ຳມັນເລີຍ ມີແຕ່ມາຊື້ ແລ້ວໄດ້ຊື້ປີ້ເດີ. ບ່ອນນີ້ລະບ່ອນເຂົາເຈົ້າຂາຍປີ້ເນາະ ປີ້ໜຶ່ງ 5,000 ເດີ ປີ້ໜຶ່ງ 5,000 ເດີ. ປ້ຳນ້ຳມັນທິດດອນ ປີ້ລະ 5,000 5,000. ຖ້າວ່າຜູ້ໃດບໍ່ຊື້ປີ້ແລ້ວບໍ່ໄດ້ນ້ຳມັນເດີ, ຕ້ອງຊື້ປີ້ແລ້ວຈຶ່ງໄດ້ນ້ຳມັນເນາະ. ນາມອນ ວາງວຽງ ເຂົາລະຂາຍປີ້ຊື້ນ້ຳມັນລະເດີ ປີ້ໜຶ່ງ 5,000. ນີ້ຄືວິທີຈັດການອັນຊານສະຫຼາດຂອງລັດຖະບານລາວ ມາເຖິງຈຸດທີ່ວ່າຕ້ອງຂາຍປີ້ 5,000 ກີບ ເຖິງຈະຊື້ນ້ຳມັນໄດ້ທຸກຄົນ. ມັນບໍ່ມີປະເທດໃດເຮັດໄດ້ທຸກຄົນ, ມີແຕ່ປະເທດລາວເຫັນທີ່ປະເທດລາວປະເທດດຽວເລື່ອງແບບນີ້. ຄົນລາວນຳກັນກໍເອົາປຽບກັນ, ເອົາປຽບກັນເຂົ້າໄປ, ກົດຂີ່ຂູດຮີດກັນເຂົ້າໄປເນາະ. ກົດໝາຍມີ ລັດຖະບານເປັນຫຍັງຄືບໍ່ໃຊ້ເນາະ? ກົດໝາຍມີບໍ່ໃຊ້, ປ່ອຍປະລະເລີຍ. ຜົນກະທົບມັນຕົກຢູ່ໃສ? ຕົກຢູ່ທີ່ປະຊາຊົນນີ້. ນີ້ຈັກໜ້ອຍນີ້ນະ ເຂົ້າຂອງອີ່ຫຍັງກໍຊິແພງຂຶ້ນ ແພງຂຶ້ນນີ້ເນາະ, ຊິຢູ່ຊິກິນກັນຈັ່ງໃດ? ແລະ ອັນພວກທີ່ອອກມາປົກປ້ອງລັດຖະບານໂກງຊາດ, ລັດຖະບານຂາຍຊາດນັ້ນ, ສູຄືຊິດີໃຈແຮງເນາະ, ມັກແຮງທີ່ເຫັນສະພາບບ້ານເມືອງເປັນຈັ່ງຊີ້. ເບິ່ງເດີ ນີ້ກໍເປັນປະເດັນທີ່ຮ້ອນແຮງບໍ່ແພ້ລາຄານ້ຳມັນເລີຍ ຈາກແຈ້ງການລັດຖະບານເນາະ ອອກມາແລ້ວວ່າ ຖ້າຫາກໃຜທີ່ປູກຢາງພາລາ ຕ້ອງໄປຂຶ້ນທະບຽນ, ຖ້າບໍ່ຂຶ້ນທະບຽນ ລັດຊິຍຶດວ່າຊັ້ນທຸກຄົນເນາະ. ຂຶ້ນທະບຽນບໍ່ພໍໃດເນາະ, ຕ້ອງລາຍງານສາຍພັນ, ຈ່າຍນັ້ນຈ່າຍນີ້ໃຫ້ລັດຖະບານ. ເວລາຊິຂາຍຢາງພາລາ ກໍຕ້ອງລາຍງານນ້ຳໜັກຢາງພາລາ, ເວລາຊິຕັດຕົ້ນຢາງພາລາຂາຍ ກໍຕ້ອງລາຍງານອີກຕ່າງຫາກ. ທຸກຄົນຄິດວ່າເລື່ອງນີ້ມັນເປັນການເອົາປຽບປະຊາຊົນຫຼາຍເກີນໄປຫຼືບໍ່? ແທນທີ່ວ່າຊິເຂົ້າມາຄວບຄຸມຊ່ວຍເຫຼືອ, ແຕ່ບໍ່ແມ່ນເນາະ, ມາເອົາປຽບກັນເຫັນໆເລີຍເນາະທຸກຄົນ. ເພາະວ່າພາສີທີ່ດິນປະຊາຊົນກໍເສຍໄປແລ້ວ, ແຕ່ວ່າຍັງຊິມາເອົາເງິນຈາກການຂາຍການຫຍັງຕ່າງໆຂອງປະຊາຊົນອີກຕ່າງຫາກ. ຄັນຊິເອົາປານນັ້ນກໍໄປຊ່ອຍເຂົາປູກຊະເນາະ, ໄປຊ່ອຍປູກ ຊ່ອຍເກັບ ຊ່ອຍຫຍັງ ແລ້ວກໍຄ່ອຍມາແບ່ງກັນ. ຄັນຊິເກັບ ເອົາປານນັ້ນນະ. ຂ້ອຍບໍ່ເຄີຍເຫັນປະເທດໃດເຮັດແບບນີ້ໃດ໋ທຸກຄົນເນາະ. ສ່ວນຫຼາຍລັດຖະບານເຂົາຊິມາຊ່ອຍປະຊາຊົນໃດ໋. ເວລາເຈົ້າຂອງສວນຢາງພາລາເກີດວິກິດ, ບໍ່ວ່າຊິເປັນຢາງພາລາຕົກຕ່ຳບໍ, ພາຍຸເຂົ້າເຮັດໃຫ້ຕົ້ນຢາງນີ້ຫັກລົ້ມ ຫຼືວ່າກຣີດຢາງບໍ່ໄດ້ນ້ຳໜັກ, ລັດຖະບານມີງົບປະມານມາຊ່ອຍເລື່ອງພວກນີ້ບໍ? ມາຊ່ວຍຄົນທີ່ເຂົາປູກຢາງພາລາບໍ? ບໍ່ແມ່ນວ່າເຫັນເຂົາໄດ້ເງິນແລ້ວຢາກໄດ້ເງິນກັບເຂົາຢ່າງດຽວໃດ໋, ເຫັນແຕ່ໄດ້, ບໍ່ແມ່ນໃດ໋ເນາະ, ຕ້ອງຊ່ອຍເຂົານຳ. ນີ້ແຫຼະເຂົາເອີ້ນວ່າຜິດໂອກາດຂອງລັດຖະບານເນາະ, ສໍ້ໂກງ, ຄໍຣັບຊັນ. ອັນນີ້ກໍເປັນການໂກງອີກແບບໜຶ່ງໃດ໋ທຸກຄົນເນາະ, ກົດຂີ່ຂູດຮີດປະຊາຊົນ. ແລະ ການພວກທີ່ອອກມາປົກປ້ອງລັດຖະບານໂກງຊາດ, ລັດຖະບານຂົ່ມຂູ່ປະຊາຊົນ, ລັດຖະບານເອົາປຽບປະຊາຊົນ, ສູເຫັນແບບນີ້ສູກໍຊິດີໃຈຢູ່ຫວາ? ກູຂໍຖາມແດ່. ມັນເກີນ.